ສະບາຍດີໝູ່ຄູ່ທຸກຄົນເນາະ, ມື້ນີ້ຢູ່ກັບບ່າວເກີນເນາະ, ມື້ນີ້ຊິພາມາລ້ຽງເປັດເນາະ, ເປັນເປັດໄຂ່ເນາະທຸກຄົນ, ເປັດໄຂ່ຂອງຫົວໜ້າເນາະ, ໄດ້ເອົາມາລ້ຽງໃຫ້ທຸກໆມື້ເນາະ, ຕອນແລງປະມານ 4 ໂມງແລງເນາະ. ອັນນີ້ກໍຄືເປັດເນາະ, ແລ່ນເຕັມຕາມຫຼັງເລີຍ, ເປັດກໍປະມານ 60 ໂຕໄດ້ທຸກຄົນ, ໄຂ່ແຕ່ລະມື້ກໍປະມານ 50 ໜ່ວຍ 50 ກວ່າໜ່ວຍ ເພາະວ່າມັນໄຂ່ບໍ່ຫຼາຍ, ເປັດມັນເຖົ້າແລ້ວເນາະ, ເພິ່ນວ່າຊິປ່ຽນລຸ້ນໃໝ່ຢູ່. ອັນນີ້ກໍຄືມີເຂົ້າເນາະ, ມີເຂົ້າເສດອາຫານທີ່ເກັບມາຈາກຮ້ານເນາະ, ທີ່ວ່າລູກຄ້າກິນບໍ່ເບິດກໍມາໃຫ້ເປັດເພື່ອລົດຕົ້ນທຶນອາຫານເນາະທຸກຄົນ. ມັນກໍມີແໜ ມີອາຫານປະສົມໃສ່ເນາະ ຢ່າງລະໜ້ອຍເພື່ອລົດຕົ້ນທຶນເນາະ, ເພາະວ່າໄຂ່ມື້ໜຶ່ງກໍໄດ້ບໍ່ຫຼາຍ, ໄຂ່ກໍປະມານໜ່ວຍລະ 6-7 ບາດເນາະທຸກຄົນ, ເດືອນໜຶ່ງກໍໄດ້ຫຼາຍຢູ່ ເພາະວ່າເພິ່ນຂາຍເຂົ້າຮ້ານເນາະທຸກຄົນ. ນີ້ກໍຄືໃສ່ໄປເລີຍເນາະ, ດຽວມັນກໍຕາມມາກິນຕາມຫຼັງເນາະທຸກຄົນ. ເຮົາກໍໃສ່ໃນນີ້ໄປເລື້ອຍໆ ເລື້ອຍໆເນາະທຸກຄົນ. ນີ້ກໍຄືໃສ່ລົງໄປເລີຍ, ເຮົາຕ້ອງປະສົມໃຫ້ມັນເຂົ້າກັນດີໆເນາະທຸກຄົນ. ນີ້ກໍຄືຕ້ອງປະສົມໃຫ້ມັນເຂົ້າ, ກວດ ກວດ ກົດມາລົມກັນ. ນີ້ເປັນເຂົ້າທີ່ເຫຼືອຈາກຮ້ານເລີຍເນາະ, ປະຢັດຕົ້ນທຶນ. ເພາະວ່າຕົ້ນທຶນຄ່າອາຫານແພງທຸກຄົນ, ຖ້າໃສ່ແຕ່ອາຫານມັນກໍຄືຊິແບບບໍ່ໄດ້ກຳໄລຫຍັງເລີຍເນາະ. ທຸກມື້ນີ້ເຮົາຕ້ອງເຮັດຫຍັງ ຕ້ອງເຮັດໃຫ້ໄດ້ກຳໄລເນາະ, ຍຸກເສດຖະກິດຫາຍາກ ຫາເງິນຍາກເນາະທຸກຄົນ. ເຮົາກໍມາຢູ່ໄທກໍໄດ້ມາລ້ຽງຢ່າງນີ້ກໍດີຄືກັນແບບໜຶ່ງ, ໄດ້ແບບຄືຢູ່ບ້ານເຮົາເນາະທຸກຄົນ. ຖືວ່າເຮົາກໍໄດ້ແບບຮູ້ຈັກການລ້ຽງເປັດໄຂ່ວ່າເຂົາເຮັດຈັ່ງໃດຈັ່ງໃດເນາະ. ນີ້ບ່າວເກີນກໍລ້ຽງຮຽບຮ້ອຍເນາະ, ນີ້ມັນກໍແລ່ນມາກິນເລີຍເນາະ. ດຽວມື້ອື່ນບ່າວເກີນຊິມາເກັບໄຂ່ໃຫ້ເບິ່ງເນາະທຸກຄົນ.